ທຸກຄົນມີເລື່ອງໃຫ້ໄດ້ໃສ່ໃຈອີກແລ້ວເນາະ. ແມ່ນໃຜເຄີຍໄດ້ຮູ້ຍິນກ່ຽວກັບປະເພນີບໍ່? ປະເພນີທີ່ສືບສານກັນມາຕັ້ງແຕ່ພໍ່ຕູ້ແມ່ຕູ້ແລ້ວແຫຼະ ຂອງຊົນເຜົ່າ ຊົນເຜົ່າໜຶ່ງທີ່ວ່າຜູ້ໃດທີ່ວ່າເປັນຜູ້ສາວເນາະ ຈະຖືກແບບຜູ້ບ່າວເນາະ ທີ່ວ່າພໍເພິ່ງພໍໃຈນະ ຜູ້ສາວນັ້ນອາດຈະມັກບໍ່ມັກຜູ້ບ່າວກໍຢ່າ ຜູ້ບ່າວຈະໄປສຸດເນາະ ສຸດໂຕຜູ້ຍິງຫັ້ນມາໄວ້ເຮືອນ ແລ້ວອາດຈະແບບຫຍັງກໍຢ່າເນາະ ເຮົາກໍບໍ່ຮູ້ດອກວ່າມັນມີຫຍັງເກີດຂຶ້ນໃນຫັ້ນເນາະ. ຕໍ່ມາກໍຄືຜູ້ຍິງຫັ້ນນະ ຈະຕ້ອງກາຍໄປເປັນເມຍຂອງຜູ້ຊາຍທີ່ວ່າລັກພາໂຕຫັ້ນໄປ ຫຼືວ່າສຸດຫັ້ນໄປ. ອັນນີ້ກໍຄືປະເພນີປະເພນີໜຶ່ງ. ແລ້ວໃນເມື່ອບໍ່ດົນ ປະມານມື້ສອງມື້ຫຼັງມານີ້ ມັນໄດ້ມີຜູ້ຊາຍຄົນໜຶ່ງ ລາວກໍໄດ້ອັດຄລິບອັດຫຍັງແລ້ວ ລາວກໍໄປຮ້ອງໄຫ້ຢູ່ໜ້າເຮືອນຫັ້ນ. ປາກົດວ່າຜູ້ສາວຂອງລາວຖືກລັກພາຕົວໄປດ້ວຍກົດລະບຽບຂອງປະເພນີຂອງຊົນເຜົ່າຊົນເຜົ່ານັ້ນ ຖືກລັກພາຕົວໄປ. ຜູ້ສາວນີ້ກໍບໍ່ ເຂົາເອີ້ນຫຍັງ ບໍ່ເຕັມໃຈເນາະ ກໍຄືວ່າເຫັນວ່າຖືກລາກຖືກສຸດໄປ ກໍແບບມີບາດແຜມີຫຍັງຫັ້ນແຫຼະ ມີການບາດເຈັບແດ່ຫັ້ນແຫຼະ. ແລ້ວຫຼັງຈາກນັ້ນຄົນທີ່ວ່າລາກໂຕໄປເນາະ ສຸດໂຕໄປນະ ກໍເປັນຄົນທີ່ວ່າຢູ່ໃນວົງການແບບຜູ້ຮັກສາກົດໝາຍ ເຂົາວ່າຊັ້ນເນາະ. ໃນວົງການຜູ້ຮັກສາກົດໝາຍ ມີຢູນິຟອມຫັ້ນແຫຼະ ເປັນສີຂຽວຂີ້ມ້າ ອັນນີ້ເຂົາວ່າແບບນັ້ນເນາະ ເປັນພະນັກງານໃໝ່ ລັກພາໂຕໄປ. ແລ້ວສ່ວນທາງດ້ານກົດໝາຍນີ້ນະເນາະ ມັນອາດຈະເຂົ້າໄປກ່ຽວຂ້ອງກັບກົດໝາຍ ກົດໝາຍໂຕໜຶ່ງ ກໍຄືວ່າກົດໝາຍວ່າດ້ວຍການລັກພາໂຕເນາະ ຜູ້ອື່ນ ບໍ່ວ່າຈະເປັນລັກພາໂຕໄປ ເຂົາເອີ້ນຫຍັງ ໄປເອີ້ນຄ່າເສຍຫາຍ ຫຼືວ່າສາເຫດອື່ນກໍຢ່າເນາະ ເຈົ້າຈະຕ້ອງຕິດຄຸກຢູ່ 7 ຫາ 15 ປີ ແລ້ວຈ່າຍເງິນຄ່າສິນໄໝ 30 ຫາ 100 ລ້ານ. ອັນນີ້ແມ່ນຂໍ້ກົດໝາຍທີ່ວ່າຈະສາມາດເອົາໂທດໄດ້ ອັນນີ້ເນາະ. ແລ້ວຜູ້ຍິງຫັ້ນນະ ທີ່ລາວລັກພາໂຕໄປນີ້ນະ ຜູ້ຍິງຜູ້ນີ້ນະ ອາຍຸ 17 ປີ ກໍຄືຍັງບໍ່ຮອດ 18 ປີ ອາດຈະຖືກແບບກົດໝາຍພາກຜູ້ເຍົາໄປຕື່ມຫຼືບໍ່ ໂຕນີ້ ຜູ້ຍິງຫັ້ນນະກຳລັງຮຽນຢູ່ ມ.7 ອີກເນາະ. ອັນນີ້ເຮົາກໍຕິດຕາມເບິ່ງວ່າ ຜູ້ທີ່ວ່າຜູ້ຊາຍທີ່ໄປລັກພາໂຕຜູ້ຍິງມານີ້ນະ ຊິຖືກກົດໝາຍລົງໂທດບໍ່ ຫຼືຈັ່ງໃດ. ແຕ່ວ່າເລື່ອງລາວມັນກໍປະມານນີ້.